ມີຮອດເທົາ. ເພື່ອນມື້ວານມື້ຊືນນີ້ກໍລົງມາຕະຫຼາດແລ້ວ. ຂາຍດີບໍ່ແມ່? ຈັກຊິຊື້ຫຍັງຊ່ອຍມື້ໜ້າກ່ອນ. ເອົາແຕ່ໂລດຽວລະ. ສາວໄທກໍແວ່ຊື້ໝາກໄມ້ນະພີ່ນ້ອງເນາະ ໄດ້ປາມາແລ້ວໂລໜຶ່ງ ຊິເອົາໄປປີ້ງກິນຕອນແລງ ຕຳແຈ່ວ ລວກຜັກຄືເກົ່າ. ກາບສະບາຍດີ ສະບາຍດີ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍມາພົບກັນກັບສາວໄທອີກແລ້ວພີ່ນ້ອງ. ສາວໄທຊິພາພີ່ນ້ອງ FC ນີ້ໄປເບິ່ງຕະຫຼາດແລງນະພີ່ນ້ອງເນາະ ຫຼືວ່າຕະຫຼາດໃໝ່ຫັ້ນແຫຼະ ເພິ່ນຍ້າຍຂຶ້ນມາເທິງແລ້ວ. ໄປເບິ່ງນຳກັນວ່າບັນຍາກາດຕະຫຼາດມື້ນີ້ຕອນແລງເປັນແນວໃດນະພີ່ນ້ອງເນາະ. ຕອນນີ້ກໍ 4-5 ໂມງແລ້ວ ຊິມີແນວສາວໄທກິນຢູ່ບໍ່ເນາະ ຫຼືວ່າຊິເບິດກ່ອນ ໄປເບິ່ງນຳກັນເລີຍເດີພີ່ນ້ອງເດີ. ໄປ ເຮົາໄປເບິ່ງນຳກັນ ເສັ້ນທາງອອກໄປທາງຕະຫຼາດແລງ. ໄດ້ຫຍັງກິນ? ເອີ ໄດ້ຜັກ. ທາງພີ້ເພິ່ນກະມາເປີດອັນ ອີ່ຫຍັງເກາະ ຂົນສົ່ງຮຸ່ງອະລຸນພີ່ນ້ອງ ຮ້ານຄ້າຂາຍພັດຫຼອກພັດລົມ ເຄື່ອງໃຊ້ໄຟຟ້າ ມີຄົບເບິດພີ່ນ້ອງ ຊີ້ນດາດກະມີ. ມີຮອດເທົາ. ງາມອັນນີ້ເນາະ ໄຂ່ມົດແດງເນາະ. ເອີ ອອກມາຊິຊື້ຊ່ອຍ. ປາດຸກໂລເທົ່າໃດ? ໂລ 50. ໂອ້ ຄືມີແຕ່ໂຕໃຫຍ່ແທ້. ເອີ ເລືອກເອົາໂຕອັນກາງໆໃຫ້ເຮົາແດ່ ບໍ່ເອົາໂຕໃຫຍ່ແຮງເດີ. ເອົາໂລດຽວແມ່. ອັນ ເຈົ້າມີບັນຊີບໍ່? ເອີ ໂອ້ ຈະເປັນແມ່ນາງກຸ້ງບໍ່? ຈະເປັນແມ່ນາງກຸ້ງບໍ່? ແມ່ນບໍ່? ເອີ ມີຜູ້ໜຶ່ງຂາຍປາຕະກີ້ ຄື ໂອ້ ຂະໜົມລາວກໍຂາຍເນາະ ທັງຂາຍປາ ທັງຂາຍຂະໜົມ ກະແຊບຂະໜາດ. ຊື້ປາພີ່ນ້ອງເອີຍ ປາດຸກ. ດຽວເຮົາໄປເບິ່ງໝາກໄມ້ເນາະ ສາວໄທຊິຊື້ແຕ່ສອງຢ່າງມື້ນີ້ນະ ເພາະວ່າງົບບໍ່ຫຼາຍ. ເອົາແຕ່ໂລດຽວລະ. ສາວໄທກໍແວ່ຊື້ໝາກໄມ້ນະພີ່ນ້ອງເນາະ ໄດ້ປາມາແລ້ວໂລໜຶ່ງ ຊິເອົາໄປປີ້ງກິນຕອນແລງ ຕຳແຈ່ວ ລວກຜັກຄືເກົ່າ. ໄປໄດ້. ຄົນຫຼາຍຢູ່ເດ້ພີ່ນ້ອງເອີຍ ມື້ນີ້ນະ. ປ້າ ສາວໄທອັນ ຈົນຊີງເຂົ້າມາ ແຕ່ກໍບໍ່ຮູ້ຊິຊື້ຫຍັງເພີ່ມອີກເນາະ ມີແຕ່ໝາກໄມ້ກັບອັນປາ. ເພາະວ່າຢູ່ເຮືອນ ມື້ວານມື້ຊືນນີ້ກໍລົງມາຕະຫຼາດແລ້ວ. ຂາຍດີບໍ່ແມ່? ຈັກຊິຊື້ຫຍັງຊ່ອຍມື້ໜ້າກ່ອນ. ເປັນແນວໃດພີ່ນ້ອງ ຕະຫຼາດແລງບ້ານເຮົາ ຜູ້ໃດທີ່ວ່າກາຍໄປກາຍມາກໍມາແວ່ຫາສາວໄທກ່ອນເດີພີ່ນ້ອງເດີ ກ່ອນຊິແວ່ເຂົ້າຕະຫຼາດ. ດຽວບາງເທື່ອອັນມາແຕ່ແຂວງອື່ນ ສາວໄທຊິເປັນທົວໃຫ້ເນາະ. ຂຶ້ນໄປທາງເທິງເຮົາແມ່ນວົງວຽນເຊໂນເດີພີ່ນ້ອງເດີ. ນີ້ ອັນນີ້ທາງລົງອັນບ້ານອາຈານ ບ້ານສີບຸນເຮືອງເລີຍພີ່ນ້ອງ ໂຕນີ້ນະ. ໄປ ກັບເຂົ້າເຮືອນ. ນີ້ ອັນນີ້ກໍຄືສິ່ງທີ່ສາວໄທໄດ້ເນາະ ຕອນລົງຕະຫຼາດນີ້ບໍ່ຈັກຊິຊື້ຫຍັງພີ່ນ້ອງ ບໍ່ອຶດແຕ່ແນວຢູ່ແນວກິນ ໄຂ່ມົດແດງກໍມີ ຫຼືວ່າອັນເປັນເຫັດຫອນກໍມີ ມີຄົບເບິດ ຜັກບວບຜັກຫວານ ຜັກປ່າຜັກດົງມີເນາະພີ່ນ້ອງເນາະ ປູປານານ້ຳຂອງອັນທຳມະຊາດມີຄົບ ແຕ່ວ່າສາວໄທບໍ່ຄິດຢາກ. ປາຢູ່ນາແມ່ສາວໄທກໍມີເນາະ ຜັກກໍມີພີ່ນ້ອງເອີຍ. ຊື້ແຕ່ແນວມັນບໍ່ມີນີ້ແຫຼະພີ່ນ້ອງ ຄືແອັບເປິ້ນນີ້ກໍປູກບໍ່ໄດ້ ໝາກກ້ຽງນີ້ກໍປູກບໍ່ເປັນເນາະ ເຮົາກໍຊື້ເອົານີ້. ໄປ ດຽວເຮົາໄປເຮັດກິນນຳກັນເດີພີ່ນ້ອງເດີມື້ນີ້. ນີ້ພີ່ນ້ອງ ອັນນີ້ກໍຄືປາດຸກທີ່ສາວໄທຊື້ມາ ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ ປານນັ້ນວ່າລາວເລືອກ ໃນກະຊາມັນກໍມີແຕ່ໂຕໃຫຍ່ອີ່ຫຼີພີ່ນ້ອງເອີຍ ໂຕນ້ອຍນະ ຊິມີໂຕນ້ອຍ ໂຕນ້ອຍນີ້ໄດ້ປະມານສອງໂຕ ໂຕໃຫຍ່ສາມໂຕ. ໂຕນ້ອຍສາມໂຕ ສາວໄທກໍຊິລ້າງໃສ່ແປ້ງເນາະ ແປ້ງມັນ ແປ້ງຫຍັງກໍໄດ້ ດັບຄາວຊິ ດັບຄາວດັບເມືອກ ຫຼືວ່າຜູ້ໃດທີ່ວ່າມີອັນຂີ້ເຖົ້າພີ່ນ້ອງ ຮ້ອນໆ ເອົາຂີ້ເຖົ້າເຮົາມາລ້າງກໍໄດ້ເນາະ. ຕຶງ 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 ຕະ ຕຶງ ຕຶງ ຕະ ຕຶງ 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 ຕະ ຕຶງ ຕຶງ. ນີ້ພີ່ນ້ອງ ກັບເຂົ້າມື້ນີ້ເດີພີ່ນ້ອງເດີ ມາເດີກິນເຂົ້າແລງນຳກັນກັບສາວໄທ ທີ່ເກົ່າທີ່ເດີມ ຕູບນ້ອຍຄືເກົ່າພີ່ນ້ອງ. ເພື່ອເຮັດຂອງຢູ່ຂອງກິນແລ້ວກໍພໍດີຄ່ຳເນາະ ສາວໄທກໍໄດ້ ມີອັນອົ່ວມື້ເວັນນີ້ ແລ້ວກໍມີທອດປານຳ ແລ້ວກໍມີປີ້ງປາດຸກເນາະ ນີ້ ລວກມະເຂືອມະແຂ້ງພີ່ນ້ອງ ແລ້ວກໍຕຳແຈ່ວພ້ອມເນາະ. ຂອງຫວານກໍເສີບເປັນໝາກມ່ວງພີ່ນ້ອງ ໝາກມ່ວງເຂົາເຈົ້າໃຫ້. ມາເດີກິນເຂົ້າແລງນຳກັນ ຜູ້ໃດທີ່ວ່າເບິ່ງຈົນຈົບຄລິບ ສາວໄທຂໍຂອບໃຈຫຼາຍໆເດີພີ່ນ້ອງເດີເນາະ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າ ບາຍບາຍພີ່ນ້ອງ.